ທາງເມືອງຈັນທະບູລີ ໄດ້ເປີດຂະບວນການອອກແຮງງານເຮັດອະນາໄມ ແລະ ປະດັບປະດາຕົວເມືອງ ເພື່ອຕ້ອນຮັບວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ເຊິ່ງເປັນໜຶ່ງໃນການສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດ. ເມືອງຈັນທະບູລີຈັດພິທີເປີດຂະບວນການອອກແຮງງານເຮັດອະນາໄມ ແລະ ປະດັບປະດາຕົວເມືອງ ເພື່ອກະກຽມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ 3 ວັນປະຫວັດສາດໃນປີ 2025 ເຊິ່ງໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 16 ມີນາ ຢູ່ທີ່ສວນປະຕູໄຊ ໂດຍການເຂົ້າຮ່ວມຂອງທ່ານ ດວງຕາ ສຸລິວົງ ເຈົ້າເມືອງຈັນທະບູລີ, ມີຜູ້ຕາງໜ້າຈາກບັນດາກະຊວງ, ຮອງເຈົ້າເມືອງ, ບັນດາຫ້ອງການ, ອົງການຈັດຕັ້ງມະຫາຊົນ, ພະນັກງານຫຼັກແຫຼ່ງ ແລະ ມວນຊົນເຂົ້າຮ່ວມ. ທ່ານ ດວງຕາ ສຸລິວົງ ໄດ້ກ່າວເປີດຂະບວນການວ່າ, ຂ້າພະເຈົ້າຂໍຕາງໜ້າໃຫ້ຄະນະບໍລິຫານງານພັກ, ອົງການປົກຄອງເມືອງ ກ່າວເປີດຂະບວນການອອກແຮງງານເຮັດອະນາໄມປະດັບປະດາຕົວເມືອງ ເພື່ອເປັນການສ້າງຂະບວນຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງ 3 ວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ພັກປະຊາຊົນປະຕິວັດລາວ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ ປີ 1955 ໂດຍສືບທອດພາລະກິດຂອງພັກຄອມມູນິດອິນດູຈີນ, ເຊິ່ງແມ່ນປະທານໄກສອນ ພົມວິຫານ ເປັນຫຼັກແຫຼ່ງນຳພາກໍ່ຕັ້ງ, ທະນຸບຳລຸງ, ຝຶກຝົນຫຼໍ່ຫຼອມ, ກໍ່ສ້າງ ແລະ ປັບປຸງໃຫ້ໜັກແໜ້ນເຂັ້ມແຂງຢ່າງບໍ່ຢຸດຢັ້ງ. ພັກໄດ້ນຳພາປວງຊົນລາວທັງຊາດຕໍ່ສູ້ຢ່າງອົງອາດກ້າຫານ, ໂດຍບໍ່ຍອມຈຳນົນກັບສັດຕູຜູ້ຮຸກຮານ, ຈົນຍາດໄດ້ໄຊຊະນະມາສູ່ກຳມືຂອງປະຊາຊົນ, ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ໃນວັນທີ 2 ທັນວາ ປີ 1975. ມາຮອດປີ 1986 ພັກໄດ້ວາງແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກອັນໄດ້ເຮັດໃຫ້ຊີວິດການເປັນຢູ່ຂອງປວງຊົນທັງຊາດນັບມື້ນັບດີຂຶ້ນ. ມາຮອດປັດຈຸບັນເຮັດໃຫ້ນະຄອນຫຼວງວຽງຈັນມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ໂດຍພື້ນຖານເສດຖະກິດສືບຕໍ່ຂະຫຍາຍຕົວໃນທ່ວງທ່າທີ່ດີ, ລະດັບຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນໄດ້ຮັບການຍົກລະດັບ ນັບມື້ນັບດີຂຶ້ນ, ປະຊາກອນມີລາຍໄດ້ເພີ່ມຂຶ້ນ. ຕະຫຼອດໄລຍະ 70 ປີ, ພັກເຮົາຍາມໃດກໍໄດ້ເຮັດພາລະບົດບາດ ເປັນກອງນຳໜ້າ, ເປັນການຈັດຕັ້ງເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ຂອງລະບອບປະຊາທິປະໄຕປະຊາຊົນ, ເປັນຕົວແທນທີ່ຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍ ຕໍ່ສິດ ແລະ ຜົນປະໂຫຍດຂອງຊົນຊັ້ນກຳມະກອນຊາວຜູ້ອອກແຮງງານລາວບັນດາເຜົ່າ ແລະ ຂອງຊາດລາວ. ດັ່ງນັ້ນ, ເພື່ອເປັນການຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ສາມຂັ້ນຂອງພັກ, ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ທີ່ຈະໄຂຂຶ້ນໃນຕໍ່ໜ້ານີ້, ຈຶ່ງໄດ້ສ້າງຂະບວນການອອກແຮງງານເຮັດອະນາໄມທົ່ວນະຄອນຫຼວງວຽງຈັນ ແລະ ອີກປະການໜຶ່ງກໍເປັນການສືບຕໍ່ຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ທີ່ມີຫຼັກການຂອງພັກ ເພື່ອເຮັດໃຫ້ນະຄອນຫຼວງວຽງຈັນມີໂສມໜ້າໃໝ່, ມີຄວາມສະອາດສວຍງາມ. ໃນຕອນທ້າຍ, ທ່ານຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນທີ່ອາໄສຢູ່ນະຄອນຫຼວງວຽງຈັນ ຈົ່ງຮ່ວມແຮງຮ່ວມໃຈກັນເຮັດອະນາໄມຕາມເສັ້ນທາງໃນຕົວເມືອງທົ່ວນະຄອນຫຼວງວຽງຈັນ ໃຫ້ຖືເປັນພັນທະປະກອບສ່ວນເຮັດຢ່າງເປັນປົກກະຕິ, ຊ່ວຍກັນປະຕິບັດບັນລຸໃຫ້ໄດ້ແປດຕົວຊີ້ວັດ ແລະ ເພື່ອເປັນການຄຳນັບຊົມເຊີຍວັນສຳຄັນດັ່ງກ່າວໃຫ້ເປັນຂະບວນຢ່າງຟົດຟື້ນ.